ສະບາຍດີອາຈານ, ພວກນ້ອງກຸ່ມ 6 ຈະນຳສະເໜີກ່ຽວກັບການວິໄຈຂໍ້ມູນທາງການຕະຫຼາດຂອງຜະລິດຕະພັນ Export Tour ຂອງບໍລິສັດ ສິບໄລທົວ. ນ້ອງຊື່ ທໍ ເຢລີ ຈະນຳສະເໜີຂໍ້ 1 ກຸ່ມລູກຄ້າເປົ້າໝາຍ. ກຸ່ມລູກຄ້າເປົ້າໝາຍຂອງບໍລິສັດທ່ອງທ່ຽວ ສິບໄລທົວ ແມ່ນລູກຄ້າຕ່າງປະເທດ. 1. ສ້າງໂຄສະນາຜະລິດຕະພັນຜ່ານປາກຕໍ່ປາກ. 2. ໂຄສະນາໂດຍໃຊ້ຄຳເວົ້າດຶງດູດ ແມ່ນໃຊ້ຄຳເວົ້າທີ່ມີແນວໂນ້ມແບບ ຕົວຢ່າງເຊັ່ນ ເຊີນທ່ຽວຊົມຜະລິດຕະພັນຂອງເຮົາ ເພື່ອເພີ່ມພູນຄວາມຮູ້ ແລະ ປະສົບການຂອງທ່ານໃຫ້ຫຼາຍຂຶ້ນ. ສະບາຍດີອາຈານ, ນ້ອງຊື່ ເພ ອັນສົງ, ນ້ອງຊິມານຳສະເໜີກ່ຽວກັບວິທີການທົດສອບແນວຄວາມຄິດໃໝ່ໆ ຈະມີຢູ່ໃນຫ້າຂໍ້. ໜຶ່ງ, ສຳຫຼວດລູກຄ້າເປົ້າໝາຍ ມັກຜະລິດຕະພັນແບບໃດ, ມັກສະຖານທີ່ແບບໃດ, ຢາກທົດລອງແບບໃດ, ມັກແບບໃດ, ນິຍົມແບບໃດ, ມັກລາຄາເທົ່າໃດ. ສອງ, ລະດົມແນວຄວາມຄິດ, ຫາແນວທາງພັດທະນາຜະລິດຕະພັນຕົ້ນແບບ ແລະ ການອອກແບບ. ສາມ, ທົດລອງປະຕິບັດຜະລິດຕະພັນຕົ້ນແບບໂດຍໃຊ້ວິທີແຕກຕ່າງຈາກເດີມ, ອອກແບບຮູບແບບໃໝ່. ສີ່, ທົດສອບຕະຫຼາດ, ໄປທົດສອບຂາຍ ຫຼື ນຳສະເໜີກຸ່ມລູກຄ້າເປົ້າໝາຍເພື່ອຫາຜົນຕອບຮັບ. ຫ້າ, ນຳສະເໜີຜະລິດຕະພັນໄປວາງຂາຍທີ່ເໝາະສົມກັບກຸ່ມລູກຄ້າເປົ້າໝາຍເພື່ອໃຫ້ເຂົ້າເຖິງງ່າຍ ແລະ